ປູກໝາກຫຸ່ງແນວໃດໃຫ້ລອດຕາຍ ແລະກະໃຫ້ຕົ້ນງາມໆແບບນີ້ເນາະທຸກຄົນ. ກ່ອນອື່ນກະກາບສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເນາະ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດກັບບ່າວວົງ ສປປ ລາວເດີ. ມື້ນີ້ວົງມີເທັກນິກດີໆເນາະ ແລະກະມີເກັດຄວາມຮູ້ເລັກໆນ້ອຍໆ ເອົາມາຝາກພີ່ນ້ອງເນາະ ທີ່ເຮັດກະເສດຫັ້ນນະ ວ່າປູກໝາກຫຸ່ງແນວໃດໃຫ້ຕົ້ນລອດຕົ້ນງາມແບບນີ້. ອັນນີ້ເປັນຕົ້ນໝາກຫຸ່ງພັນແກ້ວກາງດົງເດີ. ໝາກຫຸ່ງພັນແກ້ວກາງດົງນີ້ຈະເປັນໝາກຫຸ່ງເຕ້ຍເນາະທຸກຄົນ. ກະຄືຢູ່ສວນຫັ້ນນະ ຈະປູກປະມານ 20 ກວ່າຕົ້ນນີ້ແຫຼະເນາະ ແຖວນີ້ 20 ກວ່າຕົ້ນ ປູກໄວ້ເຮັດແນວພັນເນາະທຸກຄົນ. ເພາະວ່າ FC ຫຼາຍໆຄົນທາງເພຈຫັ້ນນະ ເຂົາເຈົ້າທັກມາຊື້ຫຼາຍໆ ແຕ່ວ່າຊ່ວງນີ້ຫັ້ນນະ ເມັດພັນມັນຄ່ອນຂ້າງອຶດເນາະ ແລ້ວກະເມັດພັນເບິດແລ້ວ. ຄືວົງຈະປູກຕັ້ງແຕ່ແຖວນີ້ ແລ້ວກະຍາວໄປເບິດພຸ້ນເລີຍເນາະ ຈະເປັນແຖວໜຶ່ງ. ແລ້ວກະຈະມີໝາກຫຸ່ງພັນແຂກນວນດຳເນີນເນາະ ປູກປະສົມກັນໄປເນາະ. ແລ້ວກະໃນຮ່ອງກາງນີ້ກະຍັງຊິມີຕົ້ນໝາກພິກເນາະ ປູກຕາມຮ່ອງໝາກຫຸ່ງໄປແບບນີ້ເລີຍເນາະທຸກຄົນ. ຄືເທັກນິກປູກໝາກຫຸ່ງນີ້ຫ້າມເດັດຂາດເລີຍເນາະທຸກຄົນ ໃສ່ຂີ້ງົວ ຂີ້ເປັດ ຂີ້ໄກ່ ຂີ້ຫຍັງກະແລ້ວແຕ່ເນາະ ເປັນມູນສັດຫັ້ນນະ ຫ້າມໃສ່ເດັດຂາດເລີຍ. ເພາະຫຍັງ? ເພາະວ່າໃນຂີ້ສັດທີ່ມັນເປັນສົດໆຫັ້ນນະເນາະທຸກຄົນ ມັນຈະມີເຊື້ອໂລກເຊື້ອລາເນາະ ກະຄືຫ້າມໃສ່ເດັດຂາດເນາະ. ກະຄືຖ້າເຈົ້າປູກປຶບນີ້ ຖ້າເຈົ້າຢາກໃສ່ ຖ້າເຈົ້າຢາກບຳລຸງນີ້ ແນະນຳໃຫ້ບຳລຸງເປັນປຸຍດີກວ່າເນາະ. ສານເຄມີເຖິງແມ່ນມັນຈະບໍ່ດີຕໍ່ດິນ ແຕ່ມັນດີຕໍ່ພືດແນ່ນອນເນາະ. ຖ້າຈະໃສ່ຂີ້ງົວນີ້ມັນຈະເປື່ອຍ ຄືຂ້ອຍລອງໃສ່ແລ້ວເນາະ ມັນຈະມັກເປື່ອຍ ເພາະວ່າມັນຈະໄປກັດໂຄນ ແລະມັນຈະເຮັດໃຫ້ ເຂົາເອີ້ນວ່າ ມັນເປັນຮາກເນົ່າໂຄນເນົ່າຫັ້ນນະເນາະ. ຖ້າເຈົ້າໃສ່ເປັນຂີ້ສັດ ຫຼືວ່າມູນສັດຫັ້ນນະເນາະ ມັນຈະບໍ່ດີແນ່ນອນເລີຍເນາະທຸກຄົນ. ແລ້ວກະສິ່ງທີ່ສຳຄັນກະຄື ເຮົາຕ້ອງບຳລຸງຕົ້ນມັນດ້ວຍປຸຍດີກວ່າເນາະ. ຫຼາຍໆຄົນກະຊິຄິດວ່າແບບປູກແບບໂບລານຫັ້ນນະເນາະ ເຮົາຊິໃຊ້ເປັນແບບເອົາຂີ້ເປັດຂີ້ໄກ່ມາບຳລຸງແບບຊີ້ນະ ມັນບໍ່ຄ່ອຍດີເນາະທຸກຄົນ. ຖ້າເປັນ ເຂົາເອີ້ນວ່າ ການທີ່ເຮົາບົ່ມ ເຮົາໝັກແລ້ວນະ ໜ້າຈະດີກວ່າເນາະ. ຖ້າເຮົາເອົາແບບສົດໆມາໃສ່ນີ້ ມັນຈະມັກເປື່ອຍຫັ້ນນະເນາະ ກະເລີຍບໍ່ແນະນຳ ໃສ່ເປັນປຸຍເຄມີເລີຍດີກວ່າເນາະ ຖ້າຊິໃສ່ເປັນແບບມູນສັດທີ່ມັນສົດໆຫັ້ນນະ. ແຕ່ຖ້າເຮົາບົ່ມ ເຮົາໝັກແລ້ວ ມັນກະຊິບໍ່ຄ່ອຍເປັນຫຍັງເນາະທຸກຄົນ ແຕ່ມັນກະຍັງບໍ່ຄ່ອຍດີປານໃດເດ້ເນາະ. ຖ້າເຮົາປູກປຶບແລ້ວເຮົາໃສ່ປັບຫັ້ນນະ ອາດຊິເປັນການບຳລຸງຕົ້ນ ແບບມັນຕິດແລ້ວຄ່ອຍໃສ່ກະເປັນການດີເດ້ເນາະທຸກຄົນ ແຕ່ກະບໍ່ຄ່ອຍແນະນຳຫັ້ນນະ ພວກນີ້ນະ ແນະນຳເປັນປຸຍຫຼາຍກວ່າເນາະ. ມັນຈະມັກເປື່ອຍມັກເນົ່າຫັ້ນນະ ແລ້ວກະເຮົາຕ້ອງຫົດນ້ຳເນາະທຸກຄົນ. ນ້ຳນີ້ໃຫ້ຫຼາຍກະບໍ່ຄ່ອຍດີເນາະ ແບບຫົດທຸກມື້ ຫົດທຸກມື້ຫັ້ນນະ. ຖ້ານ້ຳມັນບວມຫຼາຍເກີນໄປ ຕົ້ນມັນກະຈະບໍ່ຄ່ອຍໃຫຍ່ເນາະ. ເຮົາອາດຊິໃຫ້ເປັນມື້ໜຶ່ງເນາະ ບາມື້ໜຶ່ງ ບາ 2 ວັນ ຫຼືວ່າຈຶ່ງຄ່ອຍເອົາມາໃສ່ເນາະ. ແລະສິ່ງທີ່ສຳຄັນກະຄື ຖ້າເປັນລະດູແລ້ງນີ້ ເອົາເຟືອງມາປົກແດ່ກະດີເນາະ ເພາະວ່າດິນມັນຈະໄດ້ມີຄວາມຊຸ່ມຊື່ນຫັ້ນນະເນາະທຸກຄົນເນາະ. ກະຊິມີແຕ່ເທົ່ານັ້ນແຫຼະເນາະ ຢ່າຟ້າວເອົາຂີ້ມາໃສ່ເນາະ. ກະຄືພວກຂີ້ເປັດ ຂີ້ໄກ່ ຂີ້ໝູຕ່າງໆນີ້ ເວລາປູກປຶບນີ້ ບໍ່ໃຫ້ໃສ່ເດີ. ຖ້າໃສ່ນີ້ມີໂອກາດຕາຍປະມານ 50% ເລີຍແຫຼະເນາະ ຖ້າໃສ່ໃນແບບນີ້ຫັ້ນນະເນາະທຸກຄົນ. ຈັ່ງໃດກະຝາກທຸກຄົນຕິດຕາມ ແລະກະເປັນກຳລັງໃຈໃຫ້ກັນນຳເນາະ. ດຽວພໍ້ກັນວິດີໂອໃໝ່ເດີທຸກຄົນເດີ.